ກາບທັກທາຍສະບາຍດີ ແລະ ສະຫວັດດີເອັຟຊີທຸກທ່ານ, ຍິນດີຕ້ອນຮັບສູ່ຊ່ອງບ່າວຖຳບ້ານນາເກົ່າທຸກຄົນເລີຍ. ສະບາຍດີຍາມແລງໆທຸກຄົນເລີຍ. ກາບທັກທາຍສະບາຍດີປີໃໝ່ທຸກຄົນ. ໂອ້ ຊ່ວງນີ້ບໍ່ໄດ້ລົງຄລິບແຕ່ດົນແລ້ວທຸກຄົນເລີຍ, ເນື່ອງຈາກມາເຝົ້າຮ້ານໃຫ້ນ້ອງສາວທຸກຄົນເລີຍ. ພຸ້ນແຫຼະ ຫຼັງປີໃໝ່ພຸ້ນແຫຼະ ຈະຄ່ອຍໄດ້ລົງຄລິບທຸກຄົນເລີຍ. ປີໃໝ່ປີນີ້ຂໍໃຫ້ທຸກຄົນຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ, ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ. ພາທຸກຄົນໄປເບິ່ງກົງໝາກປາງທຸກຄົນເລີຍ. ໜ້າຈະຢູ່ໃນດົງ ມາຢູ່ກາງບ້ານທຸກຄົນເລີຍ. ປູ້ ຄັນຢູ່ໃນດົງນີ້ ເນື້ອເຂົາຫຼາຍຂະໜາດທຸກຄົນເລີຍ. ໄປ ໄປເບິ່ງປາງນຳກັນທຸກຄົນເລີຍ. ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອກຳລັງໃຈຊ່ອງບ່າວຖຳແດ່ເດີທຸກຄົນເລີຍ. ຕົ້ນມັນຢູ່ຂ້າງເຮືອນທຸກຄົນເລີຍນະ. ປາໂຕ ຫຼາຍແທ້ຫຼາຍວ່າທຸກຄົນເລີຍ. ເຫັນບໍ່? ເຕັມເລີຍນະ. ໝາກປາງເທົ່ານີ້ ຊີມເບິ່ງກ່ອນ ຈັກຊິສົ້ມຈັກຊິຫວານ. ເບິ່ງຫ້ອງພຸ້ນ ກອງກະພຸນຢູ່ນະ. ໜ້າຈະບໍ່ມີກະຮອກມາກິນດອກທຸກຄົນເລີຍ. ຢູ່ກາງບ້ານມີແຕ່ຄົນກິນນະ ເຕັມເລີຍ. ໝາກປາງ ຈັກຊິສົ້ມຊິຫວານ ຈັກໜ່ອຍຊອກຊີມເບິ່ງກ່ອນ. ໄດ້ແຈ່ວໄດ້ໜໍ່. ໂອ້ ຫ້ອຍເຂົາເຈົ້າເອົາຖົງຢາງຂຶ້ນໄປເກັບເທິງພຸ້ນ. ໄດ້ຊິແບນມັນກ່ອນ. ຫຼົ່ນແລ້ວ ຫຼົ່ນແລ້ວ. ໜ້າຈະເປັນຕາແຊບພຸ້ນນະ. ຊີມມັນກ່ອນ. ສົ້ມບໍ່ສົ້ມປານໃດ ປາງຢູ່ບ້ານນະ. ຕ່ອຍໆລົງມາຫຼາຍໜ່ວຍເຕີບ. ແບນເອົາ ມັນປຸກປັກໆມາເລີຍ. ສົ້ມໆເລີຍ. ປາດໂຕ ສົ້ມຢູ່ກໍບໍ່ສົ້ມ ໂຕມັນຢູ່ໃນດົງຫັ້ນ ປ່າເຂົານະ ໃນຢູ່ກາງບ້ານ. ອໍ ສົ້ມດົກ ງາງພໍຢາກຫັກ. ສຸດຍອດເລີຍເຂົານະ. ບໍ່ໄດ້ຈ້ຳແຈ່ວເລີຍ ກິນແບບພຽວໆ ທຸກຄົນເລີຍ. ແວະເຂົ້າມາທັກທາຍສະບາຍດີທຸກຄົນເລີຍ. ມີແຕ່ຄລິບໜ້າເຈີກັນໃໝ່ທຸກຄົນ. ແຕ່ຄລິບ ບາຍບາຍ ສະບາຍດີທຸກຄົນ.